ນີ້ລະ 25 ປະມານ 25 ເນາະ. ນ້ອງນ້ຳຂຶ້ນຄືຊິບໍ່ອັນນັ້ນດອກເນາະ ນ້ຳເນາະ. ບັກເຈາະວ່າພຸ້ນ ບັກ ເດ້ ບັກກັນ ບັກນີ້ວ່າ ທີ່ກ້ອນເປັນບັກ 30 30 ກ້ອນບໍ່? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານນ້ອງນ້ຳເນາະພີ່ນ້ອງເນາະ ກໍຄືເຂົ້າມາເບິ່ງວ່າທາງຊ່າງເພິ່ນເຮັດລະບໍ່ພີ່ນ້ອງ ທວນປິດລະບໍ່ ຫຼືວ່າແນວໃດເນາະ. ແນມໄປຄືເຫັນພາກັນເຮັດອີ່ຫຍັງນະ ສົງໄສເຮັດບັນໄດມັ້ງພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ ໄປພີ່ນ້ອງເອີຍເນາະ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ໂດຍ ໄປພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດບັນໄດພີ່ນ້ອງເອີຍເນາະ. ໂອ້ ພໍດີແຫຼະ ເຮົາຊິໄດ້ເບິ່ງນຳກັນເນາະວ່າ ອັນເພິ່ນເຮັດຊັນສ່ຳໃດເນາະພີ່ນ້ອງ. ໂອ້ ພໍດີງາມມາຈັກເນາະ ບໍ່ຕ້ອງເຮັດຊັນແຮງ. ອ້າວ ມາພໍ້ບ່າວຊຽງເພິ່ນພີ່ນ້ອງເນາະ. ສະບາຍດີເດີ. ໂອ້ ກຳລັງອັນນີ້ຢູ່. ໂດຍ ພໍນ້ອງນ້ຳໄປເອົາລົດອີແຕັກໄປແກ່ໄມ້ກ່ອນ. ອໍ ໄມ້ສີ່ແປ້ນແລ້ວມັນນ້ອຍ ເຈົ້າມາ ມັນບໍ່ໄດ້ຫຼາຍເນາະ ເຈົ້າ ສອງມື້ເລີຍ. ຈັກອັນ? ຫົກເສັ້ນ ຫົກເສັ້ນ ເຈົ້າລະບໍ່ມາສົ່ງຊ້ຳ ບໍ່ມາເລີຍຈ້ະ. ໂອ້ ພີ່ນ້ອງເນາະ ໃຫ້ຢູ່ບ້ານແລ້ວ ຈ້າງເພິ່ນອີກ ນີ້ກະຈັກຊິເອົາແລ້ວນີ້ກະ ຢູ່ໃນບ້ານດົງນີ້ລະວ່າ ຢູ່ນີ້ລະວ່າເນາະ. ໄປໄຖເຮືອນໃນບ້ານນີ້ ແຕ່ວ່າໝ່ອງເຮົາໄປເອົາຢູ່ບ້ານດົງນີ້. ໂອ້ ກໍບໍ່ຮູ້ວ່າເພິ່ນຊິເອົານຳເທົ່າໃດເນາະ. ໂດຍ ໂດຍ ເພາະວ່າຄັນວ່າເຮົາບໍ່ສັ່ງຫຼາຍ ເພິ່ນກໍບໍ່ມາສົ່ງລະພີ່ນ້ອງເອີຍເນາະ. ໂອ້ ສອງມື້ແລ້ວ ສອງມື້ແລ້ວ. ບັນໄດນີ້ລົງມືເຮັດມື້ນີ້ເລີຍເນາະ. ກໍເລີ່ມໄດ້ນີ້ເບິ່ງ. ເອົາ ພໍດີງາມບໍ່ສ່ຳນີ້ ເຈົ້າວ່າບ່າວຊຽງ? ດີແລ້ວ ບໍ່ເນີນບໍ່ຊັນ. ບໍ່ເນີນບໍ່ຊັນເນາະ. ໂອ້ ພໍດີງາມຢູ່ເນາະ. ຈັກຂັ້ນກໍເກົ້າ ເຈັດ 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 ໂອເຄ ເຊເວັນ ໂດຍ ໂດຍ ຮຽບຮ້ອຍ ເພີ່ມພະລັງພີ່ນ້ອງເອີຍເນາະ. ບໍ່ຊັນປານໃດພີ່ນ້ອງເນາະ ພໍດີ ພີ່ນ້ອງເນາະ. ເພາະວ່າຖ້າມັນຊັນນະ ຄືແບບເນາະ ເວລາເຮົາລົງມາຫັ້ນນະພີ່ນ້ອງ ມັນກະຊິຕົກໃຈແດ່ໄດ໋ພີ່ນ້ອງເອີຍເນາະ. ຂ້າງບົນເຮັດແລ້ວບໍ່? ປິດແລ້ວບໍ່? ແລ້ວບໍ່ແລະ? ເອົ້າ ແມ່ນບໍ່? ພໍບໍ່? ພໍເບິດເລີຍ. ໂອເຄຊະ ພໍດີແຫຼະ ເຮົາຊິຊື້ອັນນັ້ນມາໃຫ້ເຈົ້າເລີຍຊະ. ເຮົາຊິຊື້ອັນຈົດອັນໃຫ້ເຮົາແດ່ເດີ ອັນບານພັບນະ ເພາະວ່າອັນນີ້ລາວປິດແລ້ວເດ້ພີ່ນ້ອງເອີຍເນາະ. ອ້າວ ໄວອີ່ຫຼີນີ້ ຈວດຈາດຂະໜາດເລີຍພີ່ນ້ອງເອີຍເນາະ. ແລ້ວແຫຼະ ຈັກໜ້ອຍຈະຂຶ້ນໄປເບິ່ງເນາະ. ໂອ້ ໃສ ກົດຊະນີ້ເລີຍເນາະ. ຕ້ອງຮັບປ່ອງຢ້ຽມນີ້ກໍ 34 ອັນນີ້ບານພັບເນາະ 34 34 ລັອກມັນກໍ 34 ລັອກ 34 ແລ້ວກໍອັນນັ້ນມືອັນນັ້ນບໍ່? ມືປ່ອງຢ້ຽມບໍ່? ປະມານ 17 ເນາະ. ແລ້ວກໍຢ່ວງອັນນ່າ ເວລາປະຕູອັນນັ້ນເນາະ ລົມພັດ 17 ອັນ ແລ້ວກໍບານພັບໃຫຍ່ 12 ເນາະ. ແລ້ວກໍແມ່ນຫຍັງມັນນີ້ ລັອກ ແມ່ນບໍ່? ຫົກອັນ. ແລ້ວກໍມືດຶງແປດ. ໂອເຄ ຕາມນີ້ເລີຍເນາະ ພີ່ນ້ອງເອີຍເນາະ. ດຽວຈັດໃຫ້ພີ່ນ້ອງເອີຍເນາະ. ຄິດວ່າໄມ້ຊິບໍ່ພໍຊະດອກພີ່ນ້ອງ ພໍຈົບເຈືອເນາະ. ບໍ່ພໍ. ຄັນເອົາຕົວນີ້ໄດ້ບໍ່? ເອົາໄມ້ອັນເຮັດອັນນີ້ນີ້ບໍ? ເຮັດຂັ້ນນັ້ນ ເຮັດຂັ້ນນີ້ບໍ? ອັນໜຶ່ງມັນບໍ່ພໍ ອັນໜຶ່ງບໍ່ພໍບໍ? ຊື່ບໍ່ໄດ້ຈະເລີນ. ໂອ້ ໜາຢູ່ກໍໄດ້ຢູ່ຕິ. 2 ເຊັນນີ້ເນາະ. ແຕ່ມັນບໍ່ທຽບກັນ 5 ເຊັນ ເພາະວ່າໂຕນັ້ນມັນ 5 ເຊັນພຸ້ນເນາະ. ຄັນວ່າຊິ ມັນກໍຄືວ່າແຫຼະພີ່ນ້ອງ ມັນບໍ່ມີເນາະ. ແລ້ວກໍຈັກຊິເປັນມາຊອຍເບິ່ງ ບໍ່ເນາະ ມາຊອຍນີ້ຈະວ່າໄດ້ບໍ່ຈັກເນາະ. ນີ້ໄມ້ອັນນີ້ນີ້ ນັ້ນ ໃນບ້ານມີບໍ່ນ້ອງນ້ຳ? ເອົາຄົນອັນແບບວ່າໃຊ້ຈັກຫັ້ນນາ ໃຊ້ຈັກໃຊ້ຫຍັງນີ້ນາ ນີ້ຊອຍເອົານີ້ ນີ້ຊອຍນີ້ ນີ້ໄດ້ແລ້ວນີ້ ເພິ່ນຊອຍໃຫ້. ໃຫ້ພໍ່ເຈົ້າຫາລອງເບິ່ງ ໂດຍ ຊອຍຈັກສອງໂຕເນາະ ໂຕດຽວໜຶ່ງກໍໄດ້ແຫຼະ ຫາເພິ່ນມາຊອຍໃຫ້. ອັນນັ້ນເດ້ຊະ ໄມ້ຫຍັງຊະນະ ໂຄໂລ ມັນຫາກນ້ອຍເນາະ. ໂອ້ຍ ຢູ່ນີ້ມັນນ້ອຍບໍ່ຊະ? ນີ້ນະ ນີ້ ມັນນ້ອຍບໍ່? ໂອ້ ມັນນ້ອຍໆເນາະ ນີ້ເນາະ. ມີແຕ່ໄປຫາຄົນທີ່ວ່າໃຊ້ຈັກສະຕິງເປັນນັ້ນແຫຼະ ມາຊອຍໃຫ້ຈັກໂຕໜຶ່ງ. ສະນັ້ນມັນບໍ່ງາມເດ້ ໄມ້ມັນພັດນ້ອຍໆໜຶ່ງອັນນັ້ນ. ໄມ້ບໍ່ອຶດບໍ່ຢາກເຕັມຢູ່ ເອົາໃຫ້ເຂົາເຈົ້າແສນສອງແສນ ເຂົາເຈົ້າກໍເອົາແຫຼະເນາະ ແຄ່ມາຊອຍໃຫ້ແປັບໆດຽວໜຶ່ງນາ. ນີ້ພີ່ນ້ອງເອີຍເນາະ ມື້ທີ່ວ່າຕັດນະ ໃຫ້ໃຜມາຕັດໃຫ້ຊະ? ພໍ່ສາວເພັດ. ຮະ? ພໍ່ສາວເພັດ. ພໍ່ສາວເພັດ. ໂດຍ. ກໍຫາລາວຫັ້ນເດເນາະ ນະ ຫາລາວມາຊອຍໃຫ້ ເພາະວ່າມັນຂາດແຄ່ໂຕດຽວໜຶ່ງພີ່ນ້ອງເນາະ ມັນບໍ່ໄດ້ຫຼາຍຫັ້ນນະ. ເດີ ໃຫ້ທາງພໍ່ເຈົ້າໄປຫາເພິ່ນເບິ່ງ ພີ່ນ້ອງເອີຍເນາະ ເພາະວ່າຄັນວ່າຊິເອົາໄມ້ນີ້ ຄືໄມ້ໂຕນັ້ນໃສ່ ມັນພັດ ເພາະວ່າມັນເປັນໄມ້ອັນແປ້ນຊື່ໆເດ້ ແຕ່ວ່າໄມ້ໂຕນີ້ມັນໜ້າຫ້າເດ້ນີ້ ພີ່ນ້ອງເອີຍເນາະ ນີ້ໜ້າຫ້າ. ເປັນຈັ່ງໃດພີ່ນ້ອງ ບັນໄດຖືວ່າໂອເຄບໍ່? ບັນໄດອັນທາງຂຶ້ນເຮືອນນ້ອງນ້ຳເນາະ ບໍ່ຊັນບໍ່ອັນນັ້ນປານໃດພີ່ນ້ອງເນາະ. ມັນພໍດີພໍດີຫັ້ນນະ ຖືວ່າໂອເຄນ້ອງນ້ຳເນາະ ຖືວ່າໂອເຄແຫຼະເນາະ. ດຽວລອງວາງເບິ່ງດູຫາອ້າຍ. ດີແລ້ວ 25 25 ປະມານ 25 ເນາະ. ນ້ອງນ້ຳຂຶ້ນຄືຊິບໍ່ອັນນັ້ນດອກ ນ້ອງນ້ຳເນາະ. ບັກເຈາະວ່າເພິ່ນໃຫ້ບັກ ເດ້ ບັກກັນ ບັກນີ້ວ່າ ມີກ້ອນເປັນບັກ 30 30 ກ້ອນບໍ່? ອ້າວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າກໍໃສ່ເກົ້ານັ້ນແຫຼະ ເກົ້າກໍຕ່ຳ ແປດ ແປດບໍ່ໄດ້ ຄລຳບໍ່ແປດ ຄລຳເດ້ ຕ້ອງເອົາຄີກເດ້ ເກົ້າລະເກົ້າໂລດ. ຄະແນນວ່າເກົ້າກໍຕ້ອງເກົ້າໂລດ ເກົ້າຂັ້ນ. ເຫັນບັກໜາມາແລ້ວອັນລະ ມາ 30 20. ສົມມຸດວ່າໃສ່ເກົ້າກໍຊິຕ່ຳໄປເນາະ ພີ້ມັນຊິລົງມາຮອດພີ້ເນາະ. ໂອ້ ຕ່ຳໄປ ຕ່ຳໂພດ ມັນກໍບໍ່ງາມແຫຼະ ແປດພໍດີ ແຕ່ທີ່ສະມາເຮືອນນະ ຊຸມ ອັນນີ້ຫ່າງປະມານ 25 ບໍ່? ອໍ ແຕ່ປົກກະຕິກໍ 25 ແຕ່ບໍ່? ໄປແລ້ວລະປະບ່າວຊຽງ ແຕ່ລະບ່ອນຫັ້ນນະ ຊຸມເຈົ້າເຮັດຫັ້ນນະ ຕ່າງລະບ່າວຊຽງ ໄປລະ ເຮືອນໄອ້ລຸງ ອັນນັ້ນ ເຈົ້າຫາຄົນມາປາດໄມ້ໃຫ້ໄດ້ບໍ່? ປາດເອົານີ້ ນີ້ ເອົານີ້ມັນນີ້ ມັນ ກະກົບເອົາ. ເຮົາກໍບໍ່ຮູ້ນຳເພິ່ນດອກ. ໄປນຳເຮົາກໍໄດ້ ໄປນຳ ໄປນຳຊຳລາວເນາະ. ຕອນນີ້ຍັງພາກັນອັນນ່າຢູ່ພີ່ນ້ອງເນາະ ແບບວ່າກະຢູ່ເນາະ. ເວລາອັນນ່າ ເອົາກໍ່ດິນບລັອກຂຶ້ນນີ້ ຊິເອົາຂຶ້ນປະມານນີ້ເນາະ ອ້າຍ ເອົາຂຶ້ນປະມານນີ້ເນາະ ອ້າຍເນາະ ໄດ້ບໍ່? ປະມານນີ້ບໍ່? ກໍ່ບລັອກນະ ປະມານພີ້ເນາະ ກໍຖືວ່າໂອເຄຢູ່ເດ້ລະ. ເຮົາກໍ່ປະມານ ເອົາປະມານສາມຂັ້ນເນາະ ໜຶ່ງ ສອງ ສາມ ໂອ້ ຂຶ້ນມັນກໍຖືວ່າໂອເຄຢູ່ຕິ ໜ້າຈະໄດ້ຢູ່ມັ້ງເນາະ. ພີ່ນ້ອງເອີຍເນາະ ໄດ້ຢູ່ ໄດ້ຢູ່ ນ້ອງນ້ຳຂາຍາວຢູ່. ກໍ່ຂຶ້ນໃຫ້ມັນສີສູງໆແດ່ ບໍ່ໃຫ້ມັນເຕ້ຍເກີນໄປ ມັນເຕ້ຍເກີນໄປມັນກໍບໍ່ໄດ້ງາມໃນຕີນມັນນີ້ ພີ່ນ້ອງເອີຍເນາະ. ສົມມຸດວ່າເຮົາກໍ່ນີ້ກໍໄດ້ ກໍ່ຂຶ້ນສີສູງໆແດ່ໜ້ອຍໜຶ່ງເນາະ. ເອົາເນາະ ເຮັດແນວໃດບາດນີ້ ເຮົາຈະຂຶ້ນໄປເບິ່ງຢູ່ເທິງໄດ້? ໂອ້ ຂຶ້ນມຸມນີ້ເນາະ.ນ້ຳ ໄປ ຂຶ້ນກ່ອນນ້ຳ. ຂຶ້ນໄດ້ບໍ່ເຈົ້າ? ເອົາເລີຍ ໄດ້ຢູ່ ໄດ້ຢູ່ ເອົາໄປ ມັນຢາກຈະຕາຍເດ້. ເວົ້າໃຫ້ເຂົ້າໃຈນຳແດ່ຕິ ເພາະເຮົາບໍ່ເຂົ້າໃຈນຳ. ໂອເຄ ໂອເຄ ຂໍອະນຸຍາດເດີ ຫົວຫາງເດີ. ໄປພີ່ນ້ອງເອີຍເນາະ ຢ້ານຄະລຳເນາະ. ອໍ ອໍ ພີ່ນ້ອງເອີຍເນາະ ນ້ອງນ້ຳເຮັດຄວາມສະອາດເບິດແລ້ວນີ້ເນາະ ປັດເບິດແລ້ວພີ່ນ້ອງເອີຍເນາະ. ໂອ້ ຖືວ່າແບບສຸດຍອດເລີຍນີ້ພີ່ນ້ອງເອີຍເນາະ. ໂອ້ ກວ້າງເນາະເຮືອນເຈົ້າເນາະ. ໂດຍ ເບິ່ງຄືວ່າໂລ່ງໆຈັ່ງໃດບຸພີ່ນ້ອງເອີຍເນາະ ຄັກອີ່ຫຼີ. ພີ່ນ້ອງເອີຍເນາະ ໄດ້ການເລີຍແບບນີ້ ນັ່ງເຢັນໆ ເກັບເຫຼັກຕະປູ ມັນຖືວ່າມັນຕົກໃນຫຸໃນປ່ອງຫັ້ນເນາະ ນ້ອງນ້ຳເນາະ. ໂດຍ ມີຫຼາຍບໍ່? ບໍ່ ມີສ່ຳນັ້ນບໍ່? ໂດຍ ມາເບິ່ງພີ້ນະ ເກັບຕົວນັ້ນໄວ້ກ່ອນ. ອໍ ປິດຮຽບຮ້ອຍແລ້ວພີ່ນ້ອງເນາະ ຖືວ່າສົມບູນເນາະ ໄດ້ການພີ່ນ້ອງເນາະ. ງາມ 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 ບາດນີ້ປິດແລ້ວຮຽບຮ້ອຍແລ້ວ ງາມເລີຍ. ໂອ້ ເປະເລີຍພີ່ນ້ອງເອີຍເນາະ ໄມ້ພາສາລາເນາະ ແບບວ່າສ່ຳອັນນ່າໄວ້ພີ່ນ້ອງເນາະ ສ່ຳກຳນົດໄວ້ເລີຍ ເຮົາສັ່ງມາ 170 ແຜ່ນພີ່ນ້ອງເອີຍເນາະ ຖືວ່າພໍເນາະ. ໄມ້ພາສາລາພີ່ນ້ອງເອີຍເນາະ ບ້ານນ້ອງນ້ຳພີ່ນ້ອງເອີຍເນາະ. ມີບໍ່ ມີບໍ່ ອັນຕະປູຕະປີ? ບໍ່ມີ ບໍ່ມີເນາະ. ບໍ່ ອ້າວ ອັນນີ້ນ້ຳໃຜຊື້ມາໃຫ້? ບ່າວຊຽງ. ຊື້ມາໃຫ້ຂຶ້ນບ້ານໃໝ່ບໍ່ ແນວໃດ? ບໍ່ຮູ້ ຊື້ມາໃຫ້ກິນລະຕິ. ໂດຍ ເອົາ ໂອ້ ເປັນແນວໃດພີ່ນ້ອງ? ງາມບໍ່ພີ່ນ້ອງ? ໂລ່ງດີພີ່ນ້ອງເນາະ ງວຍຈະງວຍ ໄດ້ການເລີຍພີ່ນ້ອງ. ເຮືອນນ້ອງນ້ຳ ແໜ້ນອີ່ຫຼີເຮືອນເພິ່ນເນາະ. ໂດຍ ໂດຍ ຖືວ່າສົມບູນແບບເນາະ ເຮືອນຫຼັງນີ້ ໄດ້ງານໄດ້ການງາມເນາະ. ຂ້າງນອກກໍເພິ່ນໃສ່ໄມ້ລະແນງຮຽບຮ້ອຍແລ້ວລະເນາະ. ຮຽບຮ້ອຍແລ້ວພີ່ນ້ອງເນາະ ປະມານນີ້ເນາະ. ຂ້າງນອກສີ ບານເພິ່ນກະທາຕາກແດດໄວ້ແຕ່ເມື່ອວານນີ້ພີ່ນ້ອງເນາະ. ຊ່າງ ຕອນນີ້ເດືອນ 4 ຍັງບໍ່ໄດ້ເບິດພີ່ນ້ອງ. ກະເວົ້າໄວ້ເມື່ອວານນີ້ ພໍ່ເຈົ້າເວົ້າໄວ້ເມື່ອວານນີ້ວ່າຢາກຂຶ້ນເດືອນ 4 ວ່າ ຢາກຂຶ້ນເດືອນ 4. ເດືອນ 4 ລາວເຮົານີ້ແຫຼະ. ໂດຍ. ເຂົາວ່າມັນຊິທັນບໍ່ ເຂົາວ່າ ກໍຍັງເຫຼືອແຕ່ ຕອນນີ້ລາວປິດແລ້ວຮຽບຮ້ອຍ ມຸມນີ້ເນາະ ລາວປິດແລ້ວຮຽບຮ້ອຍໝົດແລ້ວ ຍັງເຫຼືອແຕ່ເຂົ້າປະຕູພີ່ນ້ອງເອີຍ. ທັນຢູ່. ມື້ນີ້ວັນທີຫຍັງ? ວັນທີ 26. 26. ທັນຢູ່. ແລ້ວກໍຍັງເຫຼືອອັນເຮັດບັນໄດ ຕອນນີ້ຊຸມເພິ່ນກໍເຮັດບັນໄດຢູ່ເດ້. ໂດຍ ຍັງດົນຢູ່ໄດ້ຂຶ້ນ. ບໍ່ດົນດອກ ເດືອນ 4 ລາວຊິເບິດ. ເດືອນ 4 ເດືອນ 4 ຄະແນນວ່າເບິດເດືອນ 4 ນີ້ ເດືອນ 5 ນີ້ຄືແບບລາວວ່າລາວບໍ່ຢາກຂຶ້ນ ລາວຈະຂຶ້ນເດືອນ 6 ບາດ. ເດືອນ 4 ຮອດວັນທີ 1 ນີ້ລາວຢາກຂຶ້ນ. ຮະ? ຮອດວັນທີ 1 ໃດ? ທີ 1 ໂຕໃດ? ທີ 1 ເດືອນຊິມານີ້. ເດືອນ 5 ຂຶ້ນບໍ່ໄດ້. ເດືອນ 5 ລາວ ມັນຮ້ອນ. ແຕ່ຄົນບໍ່ຖືກໍຂຶ້ນໄດ້ຄືເກົ່າ ອ້າຍວ່າ ມັນຢູ່ນຳຄົນຖືດອກ. ຄະແນນວ່າຄົນບໍ່ຖືກໍຂຶ້ນໄດ້ພີ່ນ້ອງເນາະ. ເດືອນ 5 ຂຶ້ນບໍ່ໄດ້. ຮະ? ເດືອນ 5 ຂຶ້ນບໍ່ໄດ້. ເດືອນ 5 ຂຶ້ນບໍ່ໄດ້. ມັນຮ້ອນ. ມັນຮ້ອນ. ອໍ ມັນບໍ່ດີເນາະ ເດືອນ 6 ແລ້ວມັນປັກຮົ່ມຊົມເຢັນພີ່ນ້ອງ ປັກຮົ່ມຊົມເຢັນເນາະ. ເດືອນ 6 ພີ່ນ້ອງເນາະ ກັບເດືອນ 4 ຄົນມັກແຕ່ງງານ ເດືອນຄູ່ພີ່ນ້ອງເນາະ. ເດືອນ 4 ນີ້ເຂົາເຈົ້າຊິແຕ່ງງານຫຼາຍ ກັບເດືອນ 6 ນີ້ກໍແຕ່ງງານໄດ້ຄືກັນ ມັນຄູ່ເດ້. ເດືອນ 5 ນີ້ບໍ່ມີຄົນແຕ່ງງານເນາະ ມັນເປັນເດືອນຮ້ອນພີ່ນ້ອງເອີຍເນາະ. ເອົາ ປະມານນີ້ເນາະນ້ອງນ້ຳ ມື້ນີ້ກໍໄດ້ມາເຫັນແລ້ວພີ່ນ້ອງເນາະ ຖືວ່າແລ້ວຮຽບຮ້ອຍເນາະ. ໝ່ອງເພິ່ນປິດນີ້ ໄມ້ພາສາລາກໍຖືວ່າຄົບພີ່ນ້ອງເນາະ ຖືວ່າສົມບູນແບບເນາະ. ຍັງເຫຼືອແຕ່ບານພັບ ບາດນີ້ຊິໄປຊື້ບານພັບໃຫ້ເພິ່ນ ບາດນີ້ພີ່ນ້ອງເອີຍເນາະ. ເພາະວ່າເຮົາເວົ້າໄວ້ມື້ນັ້ນແຫຼະວ່າຊິຊື້ບານພັບພີ່ນ້ອງ ຄັນວ່າໄມ້ພາສາລາບໍ່ພໍ ເຮົາວ່າຊິຊື້ໄມ້ພາສາລາເນາະ ກໍເລີຍຢຸດເລື່ອງບານພັບໄປກ່ອນ. ບາດນີ້ມັນພໍແລ້ວ ເຮົາກໍຊິໄປຊື້ໂຕນີ້ມາໃຫ້ນ້ອງນ້ຳເລີຍພີ່ນ້ອງເອີຍເນາະ. ປະມານນີ້ເນາະ. ເອົາ ໂອເຄພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ຕອນນີ້ຊ່າງກຳລັງລົງມືເຮັດບັນດົງບັນໄດຢູ່ພີ່ນ້ອງເນາະ. ເຮັດບັນໄດໃຫ້ນ້ອງນ້ຳເພິ່ນຢູ່ເນາະ. ອໍ ມາຢູ່ໃນມຸມເທິງນີ້ພີ່ນ້ອງເນາະ. ເວລາເຮົາຍ່າງລົງໄປກໍຖືວ່າກໍບໍ່ຊັນປານໃດພີ່ນ້ອງ ຖືວ່າໂອເຄນະເນາະ. ເຮົາເບິ່ງມື້ນີ້ກໍຄືວ່າ ເຮົາເບິ່ງມຸມສູງເດ້ພີ່ນ້ອງເນາະ. ຄັນວ່າໄປແນມມາຈາກພຸ້ນກໍຊິບໍ່ປານໃດ ເພາະວ່າເຮືອນນ້ອງນ້ຳສູງເດ້ ບໍ່ຄືເຮືອນນ້ອງໄຊເດ້ເນາະ. ເຮືອນນ້ອງໄຊເຕ້ຍເດ້ພີ່ນ້ອງເອີຍເນາະ. ແບບວ່າເວລາເຮົາຍ່າງຫຍັງ ຫົວເຮົາກໍຍັງຊົນເລີຍຢູ່ພື້ນນະ. ອັນນີ້ເຮືອນນ້ອງເພິ່ນບໍ່ໄດ້ຕ່ຳພີ່ນ້ອງເນາະ ຖືວ່າແບບໂອເຄຫັ້ນນະ ມັນສູງພີ່ນ້ອງເອີຍເນາະ. ໄປຊະ ອ້າຍໄປຊື້ອັນນັ້ນໃຫ້ເຈົ້າກ່ອນເດີ ນ້ອງນ້ຳ ຊື້ບານພັບໃຫ້ເຈົ້າກ່ອນ. ຍາມແລງໆພຸ້ນແຫຼະຈັ່ງຊິໄດ້ເຂົ້າມາ. ໃຫ້ຊ່າງເພິ່ນເຮັດອັນນີ້ກ່ອນ. ມື້ອື່ນບໍ່ໃສ່? ໂອເຄ ໂອເຄຊະເນາະ. ດຽວໄປອັນນີ້ໃຫ້ເພິ່ນກ່ອນພີ່ນ້ອງເນາະ. ຊື້ອັນແນວຈັບບານພັບ ແລ້ວກໍລູກກອກລູກກອນ ລູກຫຍັງຫຼາຍໆຢ່າງແຫຼະພີ່ນ້ອງເນາະ. ເອົາ ໂອເຄເນາະ. ຂອບຄຸນພໍ່ໃຫຍ່ເດີ ນ້ອງນ້ຳເດີເນາະ. ໃກ້ຊິແລ້ວເຮືອນແລ້ວຊານແລ້ວລະເນາະ ພີ່ນ້ອງເອີຍເນາະ. ກໍດີມຸກດີໃຈນຳນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ເອົາ ເວົ້າໂລດນ້ອງນ້ຳ. ໂດຍ ຂອບໃຈທາງຜູ້ໃຫຍ່ໃຈດີເດີ ສູ່ຄູ່ສູ່ຄົນ ທີ່ຊົດຊ່ອຍນ້ອງນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ຢ່າໃຫ້ໄດ້ເດີ ສາທຸ. ໂດຍ ແລະ ຂອບໃຈນຳທີມງານນຳເດີ ໝົດສູ່ຄູ່ສູ່ຄົນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ໄດ້ ສາທຸ. ໂດຍ ເອົາ ເອົາ ຄືກັນເນາະ ນ້ອງນ້ຳກໍຄືກັນ ກັບຄອບຄົວກໍໃຫ້ຢູ່ດີມີແຮງຫັ້ນແຫຼະເນາະ ໃຫ້ແມ່ຫາຍໄວໆ ສິ່ງທີ່ເຈັບທີ່ປວດກໍໄດ້ເນາະ. ກໍຂອບຄຸນທາງແມ່ໃຈດີຫຼາຍໆເນາະ ທີ່ວ່າຊົດຊ່ວຍນ້ອງນ້ຳເຂົ້າມາ ເລື່ອງຄ່າຊ່າງ ແລ້ວກໍໄມ້ຜ່າເຊີລາ ເພິ່ນກໍເປັນພີ່ນ້ອງກັນຫັ້ນແຫຼະເນາະ. ເພິ່ນໄດ້ເບິ່ງຄລິບນີ້ ເພິ່ນຄືຊິດີມຸກດີໃຈນຳນ້ອງນ້ຳເພິ່ນເນາະ. ເຮືອນກຳລັງຊິເສັດສົມບູນເນາະ. ລູກກໍຂໍໃຫ້ແມ່ເນາະ ຜູ້ທີ່ວ່າຊົດຊ່ວຍເຂົ້າມານີ້ແຫຼະ ຂໍໃຫ້ຢູ່ດີມີແຮງເນາະ ນ້ອງນ້ຳເນາະ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ເພາະວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປຫັ້ນແຫຼະເນາະ. ແລ້ວກະທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ຄອຍເປັນກຳລັງໃຈໃຫ້ ແລ້ວກະຄອມເມັນເນາະ ແບບວ່າມາເປັນກຳລັງໃຈຫັ້ນແຫຼະພີ່ນ້ອງ. ແລ້ວກະຄອຍບອກນັ້ນບອກນີ້ເນາະ ວ່າໂຕນັ້ນໂຕນີ້ມັນບໍ່ຈົບບໍ່ງາມເນາະ ເພິ່ນກະຄອມເມັນມາບອກ ກໍຂອບຄຸນຫຼາຍໆເນາະ ພີ່ນ້ອງເອີຍເນາະ. ຈົນເຮືອນນ້ອງນ້ຳປັດຈຸບັນນີ້ກໍຄືແບບ ໂອ້ ໄດ້ 90 ເປີເຊັນແຫຼະເນາະ ໃກ້ຊິຮອດ 100 ແລ້ວພີ່ນ້ອງເອີຍເນາະ. ອີກບໍ່ກີ່ມື້ນີ້ກໍເສັດສົມບູນແລ້ວເນາະ. ກໍໃກ້ຊິຕຽມຂຶ້ນບ້ານໃໝ່ນ້ອງນ້ຳ ກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ໄປແລ້ວເດີ ບັດນີ້ເດີ ໂດຍ ເນາະ. ດຽວຈັ່ງວ່າກັນໃໝ່ເດີນ້ອງນ້ຳເດີ. ໂດຍ ກິນເຂົ້າກິນນ້ຳກ່ອນ. ຮະ? ກິນເຂົ້າກິນນ້ຳກ່ອນ. ບໍ່ ອ້າຍກິນມາແລ້ວ. ໂດຍ ຢູ່ບ້ານດົງພຸ້ນ ກິນອັນລາບຊີ້ນ. ໂດຍ ໄປແລ້ວເດີ ບັດນີ້ເດີນ້ອງນ້ຳເດີ. ເອົາ ສະບາຍດີເດີນ້ອງນ້ຳເດີ. ເອົາ ພີ່ນ້ອງເອີຍເນາະ.